ມາເບິ່ງບຸກຄົນນິລະນາມຊຸມເຈົ້າ. ເບິ່ງແມ ເບິ່ງຄອມເມັນຄົນນີ້ນະ. ຄັກເນາະ. ພ້ອມບລັອກໂປຣໄຟລ໌ຫຍັງກໍບໍ່ແລ້ວ. ໂປຣໄຟລ໌ກໍບໍ່ມີໂຕຕົນນຳອີກ. ນຶກຕິວ່າເຈົ້າຊິຫຼົບໜີຂ້ອຍໄດ້ ຮະ? ເຈົ້າຄິດຜິດແລ້ວ ຂ້ອຍວ່ານີ້ນະ. ເຊີນຫຼົບຊ່ອນຢູ່ເບື້ອງຫຼັງໂປຣໄຟລ໌ປອມໂລດ. ຫຼືປິດກັ້ນການມອງເຫັນຕາມສະບາຍເດີ. ເພາະການພະຍາຍາມປິດບັງໂຕຕົນໃຫ້ເປັນບຸກຄົນນິລະນາມນີ້ນະ ມັນຄືສິດຂອງເຈົ້າເນາະ. ແຕ່ຖ້າເບິ່ງອີກມຸມໜຶ່ງ ມັນຄືຄົນທີ່ຂີ້ຢ້ານ ແລະ ບໍ່ກ້າຮັບຜິດຊອບຕໍ່ຄຳເວົ້າຂອງຕົນເອງເນາະ. ແລະ ຂໍໃຫ້ໂຕເຈົ້າຈື່ໄວ້ວ່າ ເຈົ້າປິດບັງທັດສະນະຄະຕິທີ່ຢູ່ຫຼັງໂປຣໄຟລ໌ຂອງຕົວເອງບໍ່ໄດ້ເດັດຂາດເນາະ. ເຊິ່ງໂຕຂ້ອຍເອງກໍຄືກັນ. ຂ້ອຍກໍຈະປິດບັງຄະຕິທີ່ສະທ້ອນອອກສູ່ສັງຄົມບໍ່ໄດ້ ທີ່ບໍ່ຕ່າງກັບເຈົ້າ. ແຕ່ສິ່ງທີ່ແຕກຕ່າງກໍຄືຄຸນນະພາບກັບການສະແດງອອກທີ່ມັນແຕກຕ່າງກັນເນາະ. ທຸກໂຕອັກສອນເນາະ ທີ່ເຈົ້າພິມອອກມາດ້ວຍຄວາມໂກດແຄ້ນນັ້ນ ມັນຄືແວ່ນແຍງທີ່ສະທ້ອນໃຫ້ເຫັນວ່າ ຄະຕິການເມືອງທີ່ຖືກຖ່າຍທອດມາຜ່ານໂຕເຈົ້າມັນເປັນແບບໃດເນາະ ແລະ ມັນບົ່ງເຖິງຄວາມມືດບອດໃຫ້ສັງຄົມໄດ້ປະຈັກຮ່ວມກັນຂະໜາດໃດເນາະ. ແຮ່ງເຈົ້າສະແດງອອກເຖິງຄວາມຫຍາບຖ້ອຍປານໃດ ແຮ່ງສະທ້ອນເຖິງອຸດົມການທາງການເມືອງທີ່ເຈົ້າສັດທານະ ມັນເປັນແບບໃດ ແມ່ນບໍ່? ເພາະຈັ່ງໃດເຈົ້າກໍໄດ້ຮັບທິດສະດີການເມືອງມາແບບນີ້ຢູ່ແລ້ວ ແມ່ນບໍ່? ໂຕເຈົ້າຖືກສອນໃຫ້ຮັກແຕ່ຜູ້ນຳທີ່ກຳອຳນາດ ຈົນລືມຮັກພີ່ນ້ອງຮ່ວມຊາດ, ລືມຮັກອະນາຄົດຊາດ. ເຈົ້າຈຶ່ງເບິ່ງບໍ່ເຫັນຄວາມລຳບາກຂອງຄົນທີ່ເວົ້າບໍ່ໄດ້ ໄອບໍ່ດັງ ແລະ ເບິ່ງບໍ່ເຫັນຊັບພະຍາກອນຂອງຊາດຖືກຂາຍກິນເປັນພຽງເສດຫີນເສດດິນໃຫ້ກັບນາຍທຶນຕ່າງຊາດ, ທັງທີ່ມັນມີມູນຄ່າທີ່ສູງ, ແຕ່ຖືກຂາຍກິນເປັນພຽງເສດຊາກເນາະ. ອຸດົມການທີ່ບໍ່ມີຮາກເຫງົ້າ ຫຼື ພາບ ແລະ ເຄົ້າໂຄງຂອງຄວາມເປັນວັດທະນະຖາວອນທີ່ແທ້ຈິງເນາະ. ອຸດົມຄະຕິທີ່ເຈົ້າສັດທາມັນຊ່າງບອບບາງ, ຂະນະທີ່ວ່າພໍມີຄົນເວົ້າຄວາມຈິງເລື່ອງການບໍລິຫານທີ່ລົ້ມເຫຼວ, ພວກເຈົ້າກໍສູນເສຍສະຕິ ຈົນຕ້ອງເຂົ້າມາປ້ອຍດ່າແບບບໍ່ມີເຫດຜົນ, ຊຶ່ງເປັນຫຼັກຖານຂອງຄວາມເສື່ອມຖອຍໃນພື້ນຖານຈິດໃຈ, ພຶດຕິກຳທີ່ໄຮ້ມາລະຍາດພາຍໃນ. ຮ່າງອະວະຕານຂອງເຈົ້ານີ້ແຫຼະ ຄືຫຼັກຖານຊັ້ນດີທີ່ບອກໃຫ້ໂລກຮູ້ວ່າ ຜົນຜະລິດຂອງລະບອບທີ່ພວກເຈົ້າຍົກຍໍ ຫຼື ຍ້ອງຍໍນັ້ນ ມັນມີຄຸນນະພາບສ່ຳໃດ. ເຈົ້າອາດຈະບລັອກໂປຣໄຟລ໌ເນາະ ຍ້ອນໂຕເອງບໍ່ໃຫ້ຜູ້ອື່ນເຫັນໄດ້ພຽງພາຍນອກເນາະ, ແຕ່ຢູ່ພາຍໃນມັນສະທ້ອນເຖິງອຸດົມການທີ່ມີແຫຼ່ງທີ່ມາຢູ່ແລ້ວ ແມ່ນບໍ່? ເຈົ້າບໍ່ມີວັນຫຼົບຊ່ອນໄດ້ເດັດຂາດ ແລະ ເຈົ້າກໍຊິບລັອກຄວາມຈິງບໍ່ໄດ້ນຳພ້ອມເນາະ. ຄວາມຈິງທີ່ວ່ານີ້ນັ້ນກໍຄື ບ້ານເມືອງກຳລັງພັງທະລາຍ ທີ່ມີຄົນຄືພວກເຈົ້າກຳລັງສະໜັບສະໜູນຢູ່ຕອນນີ້ບໍ່ໄດ້ເດັດຂາດເນາະ. ເພາະຄົນທີ່ມີທັດສະນະຄະຕິແບບຄົນຄືພວກເຈົ້າ ອອກເຖິງການເມືອງທີ່ພວກເຈົ້າສັດທາຢູ່ແລ້ວເນາະ. ຕອນນີ້ລັດຖະບານອັນເປັນທີ່ຮັກຂອງພວກເຈົ້າຂາຍກິນທຸກຢ່າງ, ພໍ່ແມ່ປະຊາຊົນທົ່ວປະເທດຮັບຊາບໃນຄວາມຈິງນີ້ຢູ່ແລ້ວ ແລະ ມີຄົນຄືພວກເຈົ້າອອກມາປົກປ້ອງສຸດຫົວສຸດຕີນພ້ອມ ແມ່ນບໍ່ລະ? ພວກເຈົ້າບລັອກໂປຣໄຟລ໌ ແຕ່ອຸດົມການທີ່ສະແດງອອກພັດເລື່ອນລອຍບໍ່ຊັດເຈນ, ຂາດຫຼັກການ, ຂາດຄວາມໜ້າເຊື່ອຖື, ແມ້ແຕ່ໜ້າກາກນິລະນາມທີ່ສວມໃສ່ແລ້ວມາພິມຄີບອດ ໃຊ້ຄຳຫຍາບຢູ່ຕອນນີ້ນະ ກໍຄົງພໍຊິແລກກັບໃບຍ້ອງຍໍ ເພື່ອນຳໄປຕິດຝາເຮືອນໄດ້ຫຼາຍໃບຢູ່ເນາະ. ແຕ່ຄ່ານ້ຳຄ່າໄຟ ຄ່າຄອງຊີບທີ່ແພງຂຶ້ນ ກະຊິແລກບໍ່ໄດ້ດອກເນາະ ແລະ ຄວາມຈິງທີ່ເກີດຂຶ້ນໃນແຜ່ນດິນລາວ ກະຊິແລກບໍ່ໄດ້ຄືກັນ ແມ່ນບໍ່ລະ? ເຖິງພວກເຈົ້າຈະພາກັນປອມໂປຣໄຟລ໌ມາຈັກພັນຄົນ ເພື່ອມາສະແດງທັດສະນະຄະຕິແບບນີ້ ກະເຊີນເດີ, ຂ້ອຍມັກ ແລະ ຂອບໃຈທີ່ຊ່ວຍຂ້ອຍບໍ່ໃຫ້ເມື່ອຍໃນການບອກຄົນໃນຊາດເຖິງທ່າແຕ້ຂອງພວກເຈົ້າຫຼາຍປານໃດ, ເພາະມັນສະທ້ອນຊັດເຈນແລ້ວວ່າ ໂຕຕົນແທ້ໆຂອງພວກເຈົ້າ ມັນເປັນຕາລັງກຽດເກີນກວ່າທີ່ຈະກ້າອອກມາສູ້ກັບຄວາມຈິງ ແມ່ນບໍ່? ຖ້າທຽບກັບໂປຣໄຟລ໌ຂ້ອຍແລ້ວເນາະ ມີຄວາມຊັດເຈນທີ່ຂ້ອຍຕັ້ງໃຈເພື່ອເປັນຕົວແທນຂອງຄົນລາວທີ່ເວົ້າບໍ່ໄດ້ໄອບໍ່ດັງໄດ້ເປັນຢ່າງດີເນາະ ຫຼື ເອີ້ນໄດ້ເລີຍວ່າເປັນແບຣນຊະນິດໜຶ່ງທີ່ເປັນຕົວແທນຂອງຄົນໃນຊາດ. ວ່າແລ້ວກໍໄປ.